ຖົງຢອກຖົງຢາງເກັບຖິ້ມແຫຼະ ປິວເຂົ້າມາໄວ້ແລ້ວເກັບຈູດແດ່. ອ້າວ ເດ້ ປາດຫົວ ບອກເກັບຖົງຢາງຖິ້ມ ປາດຫົວ ເປັນຫຍັງອະ? ເຮີ້ຍ ເຮັດຫຍັງອະນະ? ມາໄດ້ຈັ່ງໃດ? ມາໄດ້ຈັ່ງໃດນະ? ໃຫ້ເພິ່ນເດີ. ໂດຍ ຂໍຂອບບຸນຂອບຄຸນອ້າຍແອຫຼາຍໆເດີ ທີ່ຝາກເງິນຝາກຄຳໃຫ້ນ້ອງນ້ອຍ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ເອົາ ມາ ພີ່ນ້ອງເອີຍເນາະ ເປີດພາບມາອີກຊ່ວງແລງໆ ພີ່ນ້ອງເອີຍເນາະ. ໂທ້ ຄ່ອນຂ້າງແຮງ ຮ້ອນ ພີ່ນ້ອງ ຮ້ອນເອົ້າ ອົບເອົ້າແຮງ ຢູ່ໃສກໍຮ້ອນ ພີ່ນ້ອງເນາະ. ຍາມມັນຮ້ອນ ເຮົາບໍ່ໃສ່ແລ້ວປວດຫົວມຸບໆໆ ເລີຍ ພີ່ນ້ອງເອີຍ. ໂທ້ ທາງນ້ອງນ້ອຍກໍຍ້າຍໄປຍ້າຍມາຢູ່ ລາວກໍໄດ້ເນາະ. ມັນຮ້ອນແຮງ ພີ່ນ້ອງເອີຍ. ສະບາຍດີເດີ. ຫົວຫຍຸ້ງຫົວຫຍອງເບິດເນາະ. ເອົາ ເປັນຈັ່ງໃດເຮີ້ຍ? ຮ້ອນ. ຕອນແລງລາວກໍເອົາເມືອບໍ່ນີ້? ອາດຈະ ຝາກເງິນເດ້ ລົດໄຖນີ້ໃດ໋. ແມ່ນ. ໂອ້ ບໍ່ໄດ້ເອົາເມືອນາ. ໂດຍ. ຈົນແລ້ວພຸ້ນບໍ່? ແມ່ນ ເອົາແລ້ວ. ມື້ໃດເພິ່ນຊິຢອດນີ້? ມື້ອື່ນ. ມື້ອື່ນຊິຢອດ. ໂດຍ. ກະຖາມເບິ່ງເຄື່ອງຢອດເຂົາເຈົ້າ ເຂົາເຈົ້າເອົາມາແລ້ວບໍ່ ຢູ່ນີ້ ເຂົາເຈົ້າເອົາມາກະມື້ອື່ນ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ພົບພໍ້ກັບນ້ອງບຸນໄຊອີກແລ້ວ ພີ່ນ້ອງເອີຍ. ຊ່ວງຄ່ອຍຄ່ຳລົງແລງເນາະ ອັນບ່ອນນີ້ລາວຄືບໍ່ໄຖ ສຳໄຖບໍ່ໄດ້ບໍ່? ມັນແຂງ. ຊິໄດ້ປະແລ້ວບ່ອນນີ້ເນາະ. ໂດຍ. ເອີ ນ້ຳກໍຊິຖ້ວມແລ້ວ ມັນເປັນຫຼຸບທາງກາງເດ້ນີ້. ແມ່ນ. ຝົນຕົກມານີ້ນ້ຳຖ້ວມໝົດແລ້ວນີ້. ໄປຫາແນວກິນຊື່ນປາກພຸ້ນປະ. ເອີ ຄືເກົ່າ ແນວກິນກະລືມວ່າບໍ່ມີມີດ ກັດແລ້ວບໍ່? ຊິກິນໄດ້ບໍ່ກັດນະ? ບໍ່ໄດ້. ຫຶ? ບໍ່ໄດ້. ມີດໂຕກະເມືອເບິດບໍ່? ເອີ. ຕ້ອງນັ້ນນະ ຄືຈະມີ ໃສ່ບ່ວງກໍໄດ້ ປາດເອົາ ເຈົ້າມີອັນນັ້ນໂລດ ນາຍນິວເຈົ້າ ບໍ່ນິວ ຂໍແດ່ເດີ ຂໍແດ່ເດີ ບໍ່ຂໍ ຂໍແດ່ ຊິດັກເອົາໄດ໋ ຂໍແດ່ບາດໜຶ່ງ ຂໍແດ່ບາດໜຶ່ງ ຂໍແດ່. ໄດ້ບໍ່ບາດໜຶ່ງ? ໄດ້ບໍ່ບາດໜຶ່ງ? ມັນຕ້ອງຂາຍແບບໃດ? ໂອ້ຍ ຄືໜ້ອຍເອີຍ. ອັນນີ້ເຮົາລືມແລ້ວໄຂ່ ຫຍິບໄຂ່ເອົາໄປ ຍິນຊົມ. ນີ້ບໍ່? ມັນຄືຂາຍບໍ່ໄດ້ວະ? ໂອ້ ນີ້ ບໍ່ໄດ້ ບໍ່ໄດ້. ນີ້ແຫຼະເນາະ. ແມ່ນບໍ່ ຫຼືບີບຄື ແມ່ນບໍ່ ຫຼືບີບນີ້ບໍ່? ອ້າວ ບີບໃສ່ ໂອ້ຍ ຄືຫຼາຍ ເອີ ບີບລົງລຸ່ມ ແຮງ ແຮງ ເອີ ໂອ້ ມີຮອດສົມບັດເນາະ. ປ້າ ມີເງິນ ບໍ່ແຊບຊີ້ນະ ຊີ້ນີ້ເນາະ. ເອີ ເທຊີ້ນະ ໄປ. ໂອ້ຍ ແມ່ງ ມາພີ່ນ້ອງ ກິນສົ້ມກິນໄຂ່ກ່ອນ ແດດ ຄືວ່າຢາກນອນແຕ່ເຈັບຫົວແທ້ເນາະ. ເອີ ເອົາບ່ວງກໍໄດ້ໄປປອກ ບ່ວງກັບຖ້ວຍ. ເຈັບບໍ່? ມັນມີແຕ່ໝີ່ໂລດຽວຢູ່ ບໍ່? ສອງ ແຕ່ຕົວອື່ນບໍ່ແຊບເດ້ ຕົວນີ້ແຫຼະມັນແຊບ. ນີ້ວິທີປອກຂ້ອຍ. ໂອ້ຍ ສະບາຍດີ ສະບາຍດີ. ໂອ້ ຍ ກິນບໍ່ໄດ້ ນັ່ງໃກ້ເຮົາ. ຮະ? ດຽວເອົາໃນນີ້ໄດ້ບໍ່? ເດີ ວິດາໃຫ້ບ່າວພາໄຊໄປຊື້ຂະໜົມເດີພຽງ ເພາະວ່າຕອນນີ້ວ່າມີໃນລົດແກ້ວນີ້ແລ້ວວ່າ ມີຜັກຂະແຍງກິນແຊບເລີຍ. ແມ່ນ ຜັກຂະແຍງຕຳໃສ່ກັບຜັກຂະແຍງປູນາແຊບ. ໂອ້ຍ ແດກກະປູນ. ໃຊ້ມີຖ້ວຍໃສ່ບໍ່ລະ? ໃສ່ແຈ່ວ. ຢ່າເດີ ໃຈ. ລ້າງຖ້ວຍໃຫ້ແມ່ມື້ດຽວ. ກໍມື້ ອັນນີ້ບໍ່ມີດ. ແມ່ນ ບໍ່ໄດ້ໃສ່ໄຟ ເນົ່າແລ້ວລະຫວານີ້. ໃສ່ຍັງ ປາດເລີຍ. ຫຶ? ລອກກໍໄດ້ນະ ລອກກາບກໍໄດ້ນະ. ຢ້ານເຄັມຂີ້ມືບໍ່? ບໍ່. ເອີ ປາດໄດ້ກໍປາດຊະ ແບ່ງເລີຍເນາະ. ແມ່ນ ກັດເລີຍ ກັດແລ້ວເນາະ. ເອົາມາສອງໜາເລີຍພີ່ນ້ອງ. ນີ້ ໂອ້ ອຶດ ໃນມັນ ໃນຫວານແດງ ຕ້ອງຫວານແດງ ແຊບໄດ້ໃນ. ໂອ້ ອ້າວ ກິນກັນເນາະ. ອ້າວ ໜຶ່ງປອກ ຜູ້ໜຶ່ງບໍ່ປອກເນາະ. ນີ້ຄືຜ່າຫຍັງເກາະ ທຸລຽນ. ອ້າວ ຢາກເນົ່າໆແລ້ວນີ້ນະ ແມ່ນບໍ່ວະ? ນີ້ ມັນຈັກເນົ່າແລ້ວ. ເນົ່າແລ້ວໂຕນີ້ ມັນສຸກໂພດເດ້ເນາະ. ແມ່ນ. ໂອ້ຍ ເນົ່າແລ້ວໂຕນີ້ ແຊບບໍ່? ຊ່ວງຕານອນຊ້ຳບໍ່ຈັກບໍ່? ຫວານບໍ່? ສຸກຄັກເດ້ນີ້. ແຊບເນາະ. ມັນສຸກລະ. ໃຜກະໃນມັນໃຫ້ 20000. ຮະ? ອ້າຍໃຫ້ 200,000 ນະແມ່. 2,000 ກີບໄດ໋. ອ້າຍໃຫ້ເຈົ້າ 200,000. ຄືນໃນມັນ. ເອີ ເອົາແມ່ ໃຫ້ເຈົ້າ 200,000. ອື່ນຢູ່ເນາະ. ຂ້ອຍບໍ່ກ້າ ຂ້ອຍນະ ມັນຄາຄໍເດ້. ຂ້ອຍຢ້ານມັນບໍ່ອອກແຫຼະ. ເອົາແມ່ນ້ອງນ້ອຍ 200,000. ເອີ ໜ້າໝູກິນຢູ່ຫັ້ນ. ມີຫຍັງເກີບ? ເກີບຢ່າ ນີ້ສຽງເກີບ ປລອດ ປລອດເດີ. ບໍ່ໄດ້ໄອເດ້ ຍັງຄິດຂີ້ ໄປໂອ້ຍ ເກີບ ນີ້ ຕຳນີ້ນະ ຕຳຄືແຊບ. ເອີ ໂຄດແຊບເລີຍ. ກິນນຳໝູບໍ່ໄດ້ ໂອ້ຍ ກິນຢ່າງດຽວ. ຢ້ານບາດມືໄດ້ບ່ວງກະ ບາດມືໄດ້ບ່ວງນີ້ ບາດຫັ້ນແຫຼະ. ອັນນີ້ອະ ຂາກ້ອງ. ໂອເຄ ແລ້ວເລີຍ. ໂອ້ຍ ໄປຢາກກະປາດເອງເດີ ຍາກລຳບາກແທ້. ອ້າວ ນີ້ ໂອ້ຍ ໂອ້ຍ ຜູ້ຖິ້ມລົງໄປ. ເດ້ ບ່າວນິວກໍແຫນໃນເອົານີ້ຫວານ. ອືດເນາະ. ໃຜເລີຍ ເອີ ຫວານບໍ່ໃນ? ຫວານຫັ້ນແຫຼະ. ຫວານດີ ບໍ່ໄດ້ຕົວະນະ. ຫວານຄືສົ້ມເນາະ. ສົ້ມ. ສົ້ມ ສ່ຳນີ້ສົ້ມ ກະເພາະເດ້. ມັນສົ້ມລະຄາຍແລ້ວນະ. ເຮົາວ່າກິນນີ້ບໍ່ຫວານ. ກິນນີ້ຫວານຕົວະ. ເດີພີ່ນ້ອງເດີ ກິນສົ້ມ ຊ່ວງຕານອນກ່ອນ ໄປຫາເຮັດວຽກໄດ້ຈັກໜ່ອຍ. ຜູ້ ຄັດໄຮ່ຄັດນາພຸ້ນລະ. ຍັງຂູ່ຫຼາຍເທື່ອແທ້ ຢ້ານໝູກິນນີ້. ຈະມັກອີ່ຫຼີໂຕນີ້ ແຈ່ວເຂົ້າປາກ ເຂົ້າຄໍ. ຈະໄດ້ພິດຂີ້ແລ້ວ ທຳເລີຍບັດນີ້ນະ. ແຊບໃດ ຄັກຢູ່. ເກືອຜົງຄັກ. ກັບມາ ກັບມາບ້ານນ້ອງນ້ອຍ. ຄັ້ງນີ້ກັບບ້ານ ທ້ອງ ທ້ອງ ນ້ອງນ້ອຍເດ້ບັດນີ້ ທ້ອງ ທ້ອງຮ້ອງ ທ້ອງຮ້ອງ ຈັ່ງເຮົາບຸ້ມພຸ້ນນະ. ບໍ່ ທ້ອງເຮົາ. ທີ່ນ້ອງນ້ອຍຕິດຄ້າງ. ເບິດລະຈະມີ ເອົາອີກບໍ່? ເພື່ອນີ້ ເພື່ອ ຄຳນີ້ເພື່ອພີ່ເພື່ອນ້ອງ. ອື ລົດຄຳ ເພື່ອທ້ອງ ບ່າວພັດໄຊເອງ. ໂອ້ຍ ປາຫຼຸດເຂົ້າຄໍນະ ໂອ້ຍ ແຮງນະ. ແຊບເນາະ ຄົນເມືອງດູກະຢູ່ກິນເນາະ. ຢາກກິນໝາກຕານ ບົນຫຼັງ ວ່າໄງ? ລັກຕົດບໍ່ນະ? ພີ່ນ້ອງ ບ່າວນິວເອົາຄລິບລົງແລ້ວເດີ ໄປເບິ່ງເດີພີ່ນ້ອງເດີ. ຝາກກົດໄລກົດແຊເນາະ. ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ບ່າວນິວໜ່ອຍ. ແຊບໆ. ວ່າໄປໃສ່ຄຸຍຫຼາຍຫຼືແຈ່ວນີ້ກິນນຳບໍ່ທັນ. ເອົາລ້າງມືກ່ອນ. ຢູ່ນຳກັນນີ້ແຫຼະ ຕົດໃສ່ກັນ. ເວົ້າໄປສັງຫັ້ນນະ ຕົດເຕັດສັງ. ໂອ້ ຫຼືມັນບໍ່ແມ່ນ? ເອີ ດອກໄມ້ອອກເລີຍເນາະ. ອອກແລ້ວ. ຄັກເລີຍ. ເຈົ້ານາຍນ້ອງນ້ອຍກິນແລ້ວ ພາໄປເບິ່ງດອກໄມ້ນີ້ເດີ. ດອກຈັກດອກເລີຍຫະ? ສອງ. ແມ່ນຊິບໍ່? ສອງດອກ. ໃຫ້ພາ FC ເພິ່ນໄດ້ເບິ່ງແດ່ ເພິ່ນຍັງບໍ່ໄດ້ເຫັນ. ຜູ້ເພິ່ນເອົາອັນໃນດອກໄມ້ ເພິ່ນຄືຊິດີໃຈດອກໄມ້ອອກ ນຶກວ່າຊິບໍ່ເກີດ. ໃຜຢາກກິນອົບໝາ? ຫຶ? ສາໂທ. ຊັ້ນນະຊິ ຊັ້ນນະຊິ. ໃຜຢາກຂີ່ລົດຍົນ? ຊັ້ນນະຊິ ຊັ້ນນະຊິ. ໃຜຢາກຊີ້ໝານ້ອຍ? ເອີ ຄືໝາເລີຍເນາະ ໂຕເນາະ. ໄດ້ຫຼິ້ນເນາະ. ເອີ ຄືໝາເລີຍເວີຍ. ຢູ່ຕ່າງປະເທດນີ້ເຂົາເອີ້ນຫຍັງ? ດັອກເຕີ. ໂຕຫາດີແລ້ວ ໂຕໄດ້ເກີດເປັນໝາ ໄດ້ເປັນດັອກພຸ້ນນະ. ດັອກເຕີ. ອັນນີ້ເດ້ຊະ? ຄົນ. ຄົນນະ ລີເວີ. ຄ້າຍໄດ້ເຮົາຊື້ລີເວີ. ເອົ້າ ພີ່ນ້ອງເອີຍເນາະ ຄລິບນີ້ກະກິນສົ້ມກ່ອນພີ່ນ້ອງເອີຍ. ໂດຍ. ຍິງຫຼາຍ. ອີ່ມແລ້ວ. ອີ່ມແລ້ວບໍ່? ອີ່ມ. ໄປ ໄປກິນນ້ຳ ໄປ FC ເບິ່ງພຸ້ນ ດອກໄມ້ດອກມີ. ຫົດມັນຢູ່ບໍ່ສາວນ້ອຍ? ບໍ່ໄດ້ຫົດເລີຍບໍ່? ປະມັນແນວນັ້ນເລີຍບໍ່? ແມ່ນ. ມືຫົດ ມືບໍ່ຫົດ. ແມ່ນໃຊ່ບໍ່? ຫົດຕັ້ງແຕ່ ໃນພຸ້ນ. ຝົນໄດ້ຕົກມັນເດ້ ໄປຫົດ. ຝົນຕົກມັນ. ເອີ ຝົນໄດ້ຕົກມັນ. ເອີ ງາມອີ່ຫຼີດອກໂຕນີ້. ງາມບໍ່? ນີ້ດອກໂຕນນີ້ ດອກໂຕນ ຕາກະແຕນມາກິນ. ໄປຮ້າຍມັນໂລດ. ງາມ. ຫາລົກອອກແດ່ ຫຍ້າຫຍີເສຍອອກໄປນຳເລີຍ. ເດັດບໍ່? ເດັດມັນຫຍັງ? ບໍ່ໄດ້ປູກຮອບນີ້ໄດ້ເສີຍເດ້ນີ້. ເອີ ມັນບໍ່ອອກພ້ອມກັນເນາະ. ມັນນັ້ນພຸ້ນຫວາ. ມັນບໍ່ອອກພ້ອມກັນ. ມີແຕ່ຫຍ້າ. ລົກອອກໃນຫຍ້ານີ້ ມັນງາມ ມັນຂຶ້ນນັ້ນເລີຍ. ຖົງຢອກຖົງຢາງເກັບຖິ້ມເລີຍ ປິວເຂົ້າມາແລ້ວເກັບຈູດແດ່. ອ້າວ ເດ້ ປາດຫົວ ບອກເກັບຖົງຢາງຖິ້ມ ປາດຫົວ ເຮັດຫຍັງອະ? ເຮີ້ຍ ເຮັດຫຍັງອະນະ? ຫຶ? ມາໄດ້ຈັ່ງໃດ? ມາໄດ້ຈັ່ງໃດນະ? ບໍ່ ມາຄາບໄປ ມາກິນນີ້ເດ້. ເອີ ແມ່ນບໍ່? ເອີ ມາຄ້ຳມາຄູນແທ້ເນາະ. ໜຶ່ງ ສອງ ສາມ ສີ່ ຫົກ ຫົກ 6 ລ້ານ. ໂດຍ 600,000. 600,000. ໂດຍ. ອໍ ເງິນໃຜເດ້ບັດນີ້ເນາະ? ຈັກ ເງິນເຮົາເນາະ. ບໍ່ໄດ້ເຫັນອີ່ຫຼີບໍ່ກີ້ນີ້? ຫຶ ບໍ່ໄດ້ຮູ້ເມື່ອຫຍັງເລີຍ. ເວົ້າອີ່ຫຼີນີ້? ເວົ້າອີ່ຫຼີ. ບໍ່ໄດ້ຮູ້ໃຊ່ບໍ່? ຫຶ ບໍ່ໄດ້ເຫັນ ເຫັນແຕ່. ເອີ ອີ່ຫຼີເດ້. ເອີ ບໍ່ໄດ້ຮູ້ອີ່ຫຍັງເລີຍໃດ໋. ວ່າມັນນຽນຢູ່ເດ້ຫັ້ນເນາະ ໃສ່ຖົງຢາງຫັ້ນ. ນຽນແຫຼະ ໃສ່ຖົງຢາງ ຄືມັນຢູ່ໃນນີ້ ມັນງາມຕິ. ຖ້າອ້າຍບໍ່ອອກ ເຮົາກໍບໍ່ອອກ. ກຳລັງຊິຖິ້ມອີ່ຫຼີບໍ່? ຈ້ຳ ຖິ້ມອີ່ຫຼີເດ້. ແດດ ແດດ ໄປເຂົ້າຮົ່ມຊະໄປ. ເວີຍ ຖືວ່າສວນເພິ່ນກໍປະມານນີ້ພີ່ນ້ອງເນາະ. ພໍຊິເຄາະຊິໄຄກໍໃຫຍ່ຂຶ້ນ ໃຫຍ່ຂຶ້ນ ໜ້ອຍ ບັກຫຸ່ງເປັນເດ້ນີ້. ເພື່ອເຮືອນແລ້ວເຈົ້າກໍໄດ້ກິນເນາະ ບັກຫຸ່ງບັກຫິ່ງເນາະ. ໂດຍ. ເອີ ພວກນີ້ ຕົວເອງດົມເອົາມາໃສ່ຕີນ. ເອົາ ຈັ່ງໃດເອີຍ ມາຄາບເງິນຄາບຄຳມາເນາະ ມາ. ແມ່ນແຫຼະ ຄູນອີ່ຫຼີ ໄປຢູ່ພຸ້ນ ຕົ້ນດອກໄມ້. ຮູ້ສຶກເຮົາແຮງເຕັກ ບັກໜຶ່ງເອົາແນວຕົວເອງດົມມັນເນາະ ອັນໃສ່ຕີນ. ໂອ້ ເປື້ອນເລີຍ. ເອົາ ເອົາ ອັນນີ້ກໍເປັນເງິນຂອງທາງອ້າຍເອເດີ ເພິ່ນຝາກມາແຕ່ມື້ສອງສາມມື້ກ່ອນພຸ້ນແຫຼະ ເພິ່ນຝາກມາໃຫ້ທາງນ້ອງນ້ອຍ ພີ່ນ້ອງເນາະ ນີ້ແຫຼະ ໄວ້ສົມທົບເລື່ອງເຮືອນເລື່ອງຊານຕໍ່ນີ້ແຫຼະເນາະ. ໂດຍ. ເພາະວ່າ ກະຈັກຊິເຮັດແນວໃດພີ່ນ້ອງເອີຍ ທາງເຮືອນທາງຊານນ້ອງນ້ອຍ ກະຕອນນີ້ກະເວົ້າງ່າຍໆ ກະງົບນ້ອງນ້ອງພັດຊາຍໂຕນີ້ກະມີຢູ່ 600,000 ໂຕນີ້ເນາະ. ໂດຍ. 600,000 ກັບ 150,000 ເດ້. ໂດຍ 600,000 ແລ້ວກະເງິນ 150,000 ກະຈະເກັບໄວ້ເລີຍຊະ. ເກັບໄວ້ແບບໃດ? ເກັບໄວ້ຊ່ອຍນ້ອງນ້ອຍ ໄວ້ເຈົ້າໄດ້ເກັບໄວ້. ກະລວມໆ ກະເປັນ 750,000 ພີ່ນ້ອງເນາະ ເງິນນ້ອງນ້ອຍນຳນ້ອງພັດຊາຍຕອນນີ້ກະໄດ້. ນ້ອງນ້ອຍຊິເອົາໄວ້ໃຊ້ບໍ່? ບໍ່ ໄດ້ແລ້ວ. ຮະ? ໄດ້ແລ້ວ. ຍັງມີຢູ່ບໍ່ ເງິນໃຊ້? ມີຢູ່ບໍ່ ຢູ່ໃຫ້. ເອີ ມີຢູ່ ກະມີແຕ່ວ່າຄັນຊັ້ນກະດຽວຊິເກັບໄວ້ໃຫ້. ໂດຍ. ແລະບາງເທື່ອກະຊື້ປູນ ຊື້ປີນ ຊື້ບລັອກ ຊື້ບິກນີ້ແຫຼະເນາະ. ໂດຍ. ເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງ ເພາະວ່າຂັ້ນຕອນຕໍ່ໄປນີ້ກະເປັນກໍ່ບັດນີ້ເນາະ. ໂດຍ ແມ່ນ. ເພາະວ່າມຸງເຮົາກໍແລ້ວເດ້ພີ່ນ້ອງເອີຍ ກໍ່ແລ້ວ ແລ້ວກໍຈັ່ງວ່າກັນເນາະ ແນວໃດກໍໄດ້ ຢ່າງໜ້ອຍບໍ່ໄດ້ອີ່ຫຼີກໍໃຫ້ມັນໄດ້ກໍ່ອ້ອມເບິດ ບໍ່ໄດ້ໂບກໄດ້ເບກກັນເນາະ. ແມ່ນ. ພໍໄດ້ນອນພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງອ້າຍເອເພິ່ນເດີ. ໂດຍ. ຂໍຂອບບຸນຂອບຄຸນອ້າຍແອຫຼາຍໆເດີ ທີ່ຝາກເງິນຝາກຄຳໃຫ້ນ້ອງນ້ອຍ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ເນາະ ສາທຸເນາະ. ກໍນັ້ນແຫຼະເນາະ ພີ່ນ້ອງເນາະ. ຈັກຊິເບິດຈັກກ້ອນ ເພິ່ນວ່າກໍ່ກໍເນາະ ບລັອກກໍໄດ້. ໂດຍ. ແລະຄັນວ່າມີງົບມີຫຍັງເຂົ້າມາ ເຮົາກໍຈັ່ງວ່າກັນ. ບາດນີ້ບໍ່ມີບໍ່ສະຫງົບ ເຮືອນນ້ອງນ້ອຍເບິດຄັກແລ້ວບໍ່? ກ້ຽງອອດຫຼອດ. ເອີ ຍັງບໍ່ມີເຂົ້າມາໃໝ່ເນາະ. ເປັນແນວໃດກັນໄປພຸ້ນ ຄັກຢູ່ບໍ່? ຄັກຢູ່. ຄັກແດ່ ເມື່ອຍແດ່ ມ່ວນແດ່ແຫຼະ. ກໍປົນກັນໄປບໍ່? ວ່າແລ້ວເນາະ ມັນກໍມີທັງມ່ວນທັງເມື່ອຍຫັ້ນແຫຼະພີ່ນ້ອງເອີຍ ຍ່າງໄປຂຶ້ນພູຂຶ້ນຜາອີກເນາະ. ໂດຍ. ກໍຄືວ່າລ່າສຸດນີ້ອອກມາໄດ້ເບິດໄດ້ພີ່ນ້ອງ ຫ້າຄົນ ຍັງເຫຼືອແຕ່ສອງຄົນທີ່ວ່າຍັງບໍ່ພົບ ຍັງບໍ່ເຫັນ ກໍຍັງບໍ່ຮູ້ວ່າຍັງມີຊີວິດບໍ່ ແລ້ວກໍບໍ່ຮູ້ວ່າເປັນຈັ່ງໃດແດ່ພີ່ນ້ອງເນາະ. ເວົ້າງ່າຍໆ ບໍ່ຮູ້ຊະຕາກຳນະ. ແມ່ນ ເພາະວ່າ ຕໍ່ໄປ ເຫັນຫ້າຄົນນະອອກມາໄດ້ເບິດແລ້ວ ເຫັນນ້ອງ ເຫັນອັນເພິ່ນເອົາລົງໃນເພຈ ໃນເຟສ ໃນລາຍຫັ້ນນະພີ່ນ້ອງເອີຍ. ກໍຖືວ່າເປັນຂ່າວດີເນາະ ດີໃຈນຳ. ເຮົາກໍລຸ້ນຕິດຕາມເບິ່ງຢູ່ພີ່ນ້ອງເອີຍ ຊ່ວງນີ້ກໍໄດ້ ກໍຍອມຮັບວ່າທາງທີມງານກູ້ໄພເພິ່ນເກັ່ງອີ່ຫຼີພີ່ນ້ອງເນາະ. ເກັ່ງບໍ່ພໍໄດ໋ ຕ້ອງມີຄວາມອົດທົນອີກ. ແມ່ນ. ທັງເກັ່ງທັງມີຄວາມອົດທົນ ກໍຍອມຮັບຢູ່ພີ່ນ້ອງເອີຍ. ໄປບໍ່ນ້ອງນ້ອຍ? ໄປ ຢາກໄປ. ດຽວໂຕຕະເກີໄປເຮັດຕິດຖ້ຳນີ້ໄປ ຕິດທໍ່ນີ້ໄປ ຊິເອົາປູນອັດໄວ້. ປາໂທ້ ບໍ່ ງ່າຍໆ ນີ້ ນະ. ງ່າຍ. ງ່າຍບໍ່? ໂຕກໍເຮັດເຈາະອອກມາພີ້ເດ້ ເຈາະຂຶ້ນມາຮອດໃນພີ້. ງ່າຍ. ຢາກໄປ. ຄົນຈົນກິນໄມ້ເນາະ. ກະທາງຊີວິດ ກໍຈັ່ງວ່ານີ້ແຫຼະເນາະ. ໂອ້ ກິນແທ້ຫຼືບໍ່? ບໍ່ ຄັນວ່າມັນ ແທ້ ຄັນບໍ່ກິນກະບໍ່ ອັນນັ້ນກະ ມັນມີນ້ຳມັນກະຢູ່ລອດ ເພາະວ່າມັນຢູ່ໃນຖ້ຳເດ້ ມັນກະມີນ້ຳກິນ ເຖິງເຮົາຊິບໍ່ມີພວກສານອາຫານນັ້ນນີ້ ພວກເຂົ້າພວກນ້ຳກະ ມັນກະສາມາດຫຍັງ ຢູ່ໄດ້ 14 ຫາເດືອນໜຶ່ງພຸ້ນບໍ ພຸ້ນນະ 14 ມື້ຫາເດືອນໜຶ່ງພຸ້ນ. ຄັນວ່າບໍ່ເປັນຫຍັງໃດ ຄັນວ່າບໍ່ເຈັບບໍ່ປວດຫັ້ນນາ ຄັນບໍ່ມີພະຍາດໂລຄາ ຢູ່ໄດ້ດົນຢູ່ພີ່ນ້ອງເອີຍເນາະ. ເອົ້າ ເປັນຈັ່ງໃດ? ໂອ້ຍ ຄືເນາະ ໂອ້ຍ ຄືດີ ເຮັດຄືຕື່ນນີ້. ບໍ່ຕື່ນນີ້ເດ້. ບໍ່ຕື່ນອີ່ຫຼີ. ຕື່ນອີ່ຫຼີ. ໂອ້ຍ ໂອ້ຍ ຫຼາຍສະໝອງ. ຊ່ວງນອນເລີຍບໍ່? ບໍ່ໄດ້ ເປັນຄືເປັນເຫງົາໆ ຫງອຍໆ ແຕ່ລະຄົນພີ່ນ້ອງເອີຍເນາະ ຊ່ວງນີ້ ມັນແດດ. ເຫງົາຕິ? ຢາດົມກັບມື. ໂອ້ຍ ໃຈຫາຍໝົດຫະ. ໃຈຫາຍ ໄປຫານຳມາແມ່ ໃຈຫາຍ ຈັກວ່າຢູ່ນຳບ່າວນິວບໍ່ຈັກ. ຕື່ນມາມື້ໃໝ່. ນິວແລ້ວບໍ່ຈັກ. ວ່າແທ້ ວ່າແທ້ເນາະ ລາວເລີຍຈົ່ມຄິດຮອດຢູ່ ເນາະ. ໝາຍເຖິງບ່າວນິວຈົ່ມຄິດຮອດຢູ່. ແມ່ ເຂີນເດ້. ຫາເຮັດ ຕອນລາວໄປຢູ່ເພິ່ນເຮັດຖາມຫາລາວເດ້ ບັດຕອນລາວມາພຸ້ນ ບໍ່ປາກນຳຂ້ອຍ. ບໍ່ປາກໄດ້ ໄດ້ໃສ່ ເອີ້ນຢູ່ ເຈົ້າໝູໃຊ່ ຄືໝາກໝູຍັງຕີເຮົາ. ເອົາຕີເຈົ້າບໍ່ນະ? ຕີແລ້ວ. ຕີເຈົ້າໄດ ຕີເຮົາເດ້ ຟ້ອງໂລດ. ຟ້ອງເລີຍ. ເຮົາຊິບອກແມ່ເຮົາເດ້. ໄໝເລີຍ. ເວົ້າວ່າຕົບຕີວ່າຊີ້ ເນາະ. ຕີເຮົາ ຂໍ້ຫາ ຕີໄດ້ໃສ? ຕີຫັ້ນເດ້ ຕີ. ມີຫຼັກຖານພ້ອມບໍ່? ມີ. ແລ້ວເຮົາກໍຕື່ນພ້ອມ ໃນຄລິບ ຕື່ນອີກ ໃນຄລິບລາວ. ແລ້ວເຮົາກໍຕື່ນຍຸບໂລດ ບັດນີ້ຂວັນເຮົາຫາຍບັດນີ້. ຟ້ອງບໍ່? ແນວເວົ້າ ແນວໝູ່ຖ່າຍຄລິບກັບປ້ອນຫົວໜີເວົ້າ. ອ້າວ ຫາຍັງແນວອາກາດ ຊອບແຕ່ຜູ້ບ່າວ. ດຽວຊະ ມັກແທ້ຜູ້ບ່າວ. ມັກຫຍັງໃນຕົວຜູ້ບ່າວ? ອ່າ ດຽວຊະ ກໍມັກຜູ້ຍິງ ອ້າຍມັກຢູ່ໃສ ໃນມາຕົວ ມາຕົວ ອ້າຍມັກຢູ່ໃສຊະ? ເວົ້າໄດ້ບໍ່? ຮະ? ຍັງ ຂ້ອຍລຸກແລ້ວຕອນນີ້. ນ້ອງແມ່ເພິ່ນປະທະກັນອີກແລ້ວ ນິວນ້ອຍປະທະກັນອີກແລ້ວ ເພິ່ນມັກເບິ່ງເດ້ພີ່ນ້ອງເນາະ. ເພິ່ນກໍໄດ້ຄລິບບ່າວຕ້າ ເຂົາໄປເບິ່ງ ກໍເປັນຕາເບິ່ງຢູ່ເນາະ ເດັກນ້ອຍນີ້ຖຽງກັນກໍໄດ້ວ່າ. ແຕ່ວ່າບໍ່ວິດອີ່ຫຼີຈັກເນາະ ຖຽງກັນໄດ້ກັນອີ່ຫຼີ. ບໍ່ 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 ຢ່າເວົ້ານະ. ຈັກໜ້ອຍເພາະວ່າໂຕການມີເງິນມີຄຳໄປເຮັດສວຍເຮັດງາມກໍ ບ່າວນິວເຫັນນີ້ ບັດນີ້ດອກ ໂອ້ຍ ອີ່ນັ້ນບໍ່ ໂຕກູໄປຊ່ອຍມັນຕະກີ້ ໂອ້ ມັນຄືເຕ້ຍແທ້ ມັນຄືງາມແທ້ ຈັກໜ້ອຍແຫຼະເນາະ. ນ້ອງນ້ອຍ ນ້ອງນ້ອຍກໍວ່າ ອັນນີ້ບໍ່ ບັກໂຕມາຊ່ອຍກູຕະກີ້ ຕະກີ້ມັນຄືບໍ່ເປັນອັນນີ້ ມັນຄືຫຼໍ່ແທ້ວະ. ເວົ້າບໍ່ໄດ້ໃດ໋ ຄົນຊິເປັນແນວຄູ່ກັນນະ. ບໍ່ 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 ມັນມັກດ່າກູດອກ ບັກນີ້ ບໍ່ມີດອກ ມັກຜິດກັບມັນດອກນະ. ອັນນີ້ບໍ່ດອກ ມັກກັນເນາະ ບໍ່ໄດ້ເດ້ນ້ອຍເອີຍ. ບໍ່ມີ ບໍ່ມີ ບໍ່ມີ. ໝັ້ນໃຈ 100%. ຖ້າເບິ່ງເດີ ຄະແນນອັນນັ້ນນີ້ 10 ປີຂ້າງໜ້າຖ້າເບິ່ງ. ເວົ້າເນາະ. ເອົາບໍ່ໄດ້ໃດ ເທື່ອຫວນກັບມາຫາກັນອີກກໍມີ. ບໍ່ມີ. ພົມລິຂິດກໍວ່າບໍ່ແມ່ນເດ້ ພົມລິຂິດເນາະ ມັນເທື່ອ ວ່າ 10 ປີຂ້າງໜ້າ ປີນີ້ຂ້ອຍຊິລອດໄປຢູ່ບໍ່ນີ້? ໂອ້ຍ. ຊື່ກໍຍັງຕົວນໍຄືກັນແຫຼະພີ່ນ້ອງ ມັນກໍເຂົ້າກັນແລ້ວແຫຼະ ນິວນ້ອຍ. ບໍ່ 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 ບໍ່. ຄືອ້າຍກັບສາວເບວກໍຊື່ຄືກັນເດ້ ມີເບວ ນິວນ້ອຍ ໂອ້ຍ ຍິ້ມໄດ້ຈັ່ງໃດ ເອີຍ ເຂີນແລ້ວເນາະ ນ້ອຍເຂີນແນ່ນ້ອຍ ທາງນີ້ກໍໜ້າຈົນແດງ ເອີຍ ເອົາ ມັນຈະຂີ້ດັງໃສ່ກັນນັ້ນແຫຼະ ໂອ້ຍ ເຂີນ. ເຂີນ. ເອົາ ພີ່ນ້ອງ ເວົ້າຫຍອກນ້ອງນ້ອຍເພິ່ນຊື່ໆເດີພີ່ນ້ອງເດີ ແຕ່ວ່າຄັນເພິ່ນຈິງຈັງກັນກະສຸດແລ້ວແຕ່ເພິ່ນເນາະ ເຮົາກໍຍິນດີ ຄັນວ່າເພິ່ນມັກຮັກກັນອີ່ຫຼີກໍໄດ້. ເອົາ ເວົ້າຫຍອກ ເວົ້າຫຍອກໄປ ດຽວສຳລັບຄລິບນີ້ກໍຊິຂໍລ່ຳລາກ່ອນເດີພີ່ນ້ອງເດີເນາະ. ໂດຍ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທາງອ້າຍເອອີກຄັ້ງໜຶ່ງເນາະ ທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນມາໂດຍຕະຫຼອດ ແລະກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງ ພ້ອມດ້ວຍຄອບຄົວເນາະ. ນ້ອງກໍບໍ່ມີຫຍັງຕອບແທນແຫຼະ ມີແຕ່ຄຳອວຍພອນໃຫ້ ໃຫ້ເພິ່ນກໍຊ່ອຍມາຕະຫຼອດຢູ່ເນາະ ເທື່ອລະ 50 ດອນ ເທື່ອລະ 100 ດອນ ພີ່ນ້ອງເອີຍ. ທາງນີ້ກະເພິ່ນແບ່ງໃຫ້ນ້ອງພັດໄຊນຳເຄິ່ງໜຶ່ງ ພີ່ນ້ອງເອີຍ ເພິ່ນຝາກມາ 60 ດອນ ແລ້ວແບ່ງໃຫ້ນ້ອງພັດໄຊຄົນລະ 30 ກັບນ້ອງນ້ອຍເນາະ. ໄປ ຍັງວ່າກັນຊະ ສະບາຍດີເດີ. ຂອບຄຸນ FC ຫຼາຍໆ ທີ່ເຂົ້າມາຮັບຊົມເນາະ ພີ່ນ້ອງເນາະ. ຝົນກໍຊິມາແລ້ວ ພີ່ນ້ອງເອີຍ.